ສະບາຍດີ, ຊິມາສາທິດການນຳໃຊ້ໂປຣແກຣມ Autodesk Land ໃນການແຕ້ມແລວທາງຕໍ່ຈາກວິດີໂອທີ່ແລ້ວນີ້ເນາະ. ຫຼັງຈາກທີ່ເຮົາໄດ້ປິດເລເຢີແລ້ວ ກໍຈະໄດ້ມາເພີ່ມເລເຢີໃໝ່ເນາະ, ເຂົ້າມາຄລິກໃສ່ນີ້ເນາະ. ເປັນແບບນີ້ ໃຫ້ເຂົ້າມາຕິກໃສ່ນີ້ເນາະ New Layer ຂຽນໃສ່ ເຮົາຈະໄດ້ຂຽນໃສ່ໄດ້. ເຮົາຈະແຕ້ມແລວທາງ ແຕ້ມ ຈະຂຽນວ່າ Road ສາມາດໃສ່ສີໄດ້ ເພື່ອໃຫ້ເຮົາຈື່ງ່າຍ. ຂະໜາດເສັ້ນ ເຮົາກໍມາແຕ້ມ ໃຊ້ຄຳສັ່ງ Polyline ພິມຄຳສັ່ງ PL ເປີດ Snap ເນາະ F3 ເລືອກໃສ່ຈຸດເຄິ່ງກາງເນາະ ຈະແຕ້ມຕາມແລວເຄິ່ງກາງ. ພະຍາຍາມຢູ່ເຄິ່ງກາງ. ຄິດກໍກົດ Ctrl Z ກັບຄືນ ຕິກໃໝ່. ກໍມາຕິກໃສ່ເລເຢີເນາະ ຖ້າຕິກເບິດ ກໍຈະໂຫຼດມັນໄວ້ເນາະ. ໄດ້ເສັ້ນທາງແບບນີ້ ດຽວນີ້ມາປັບລັດສະໝີໂຄ້ງຂອງມັນ ກົດຄຳສັ່ງຄີບອດ F Enter R Enter R Enter ຈາກນັ້ນກໍຂຽນຄ່າເນາະ ຄ່າລັດສະໝີ ຄ່າດັດລັດສະໝີໂຄ້ງ. ຖ້າໂຄ້ງຫຼາຍກໍຈະໃຊ້ລັດສະໝີໜ້ອຍ ຖ້າໂຄ້ງໜ້ອຍກໍຈະໃຊ້ລັດສະໝີຫຼາຍ. ນີ້ໂຄ້ງຫຼາຍເຂົາເຈົ້າໃສ່ 100 ເອົາໃສ່ 50 ເນາະ ໂຄ້ງຫຼາຍ 50 ຕິກໃສ່ໂຄ້ງ ຝັ່ງນີ້ກໍຕິກຝັ່ງນັ້ນ ກໍຈະປັບໂຄ້ງອັດຕະໂນມັດເນາະ. ແລ້ວກົດ Enter ຕິກຄຳສັ່ງເກົ່າ ຕິກໂຄ້ງໜ້ອຍ ນີ້ກົດ Enter ແລ້ວກໍໃສ່ 100 Enter ເນາະ Enter ໂຄ້ງຫຼາຍ 50 Enter ສຳເລັດແລ້ວເນາະ ສຳລັບດັດລັດສະໝີໂຄ້ງ. ຕໍ່ໄປຈະໄປສ້າງສະເຕເຊິນ ເຂົ້າໄປທີ່ນີ້ເນາະ Alignment ເຂົ້າມາເຂົ້າ Define from Polyline ເຂົ້າມາຕິກໃສ່ເນາະ. ສຸດ. ຄລິກບາດໜຶ່ງ ແລ້ວກໍເອັນເຕີ ພິມຄ່າ R1 ແລ້ວກໍໂອເຄ ຈະເຫັນຂຶ້ນມາ ສະເຕຊັນ. ຈາກນັ້ນ ໃຫ້ເຂົ້າໄປທີ່ເອລະເມັນຄືເກົ່າ ແລ້ວກໍມາເຂົ້ານີ້ເນາະ ສະເຕຊັນ ເລເວວ ເຊັດຕິງ ແລ້ວກໍມາປັບຄ່າຕົວນີ້ ຕົວນີ້ໃຊ້ເປັນ 25 ເປັນຄ່າມາດຕະຖານຂອງສະເຕຊັນເນາະ. ສ່ວນຕົວນີ້ 12.5 ມາຕິກເອົານີ້ ສອງຕົວນີ້ເນາະ. ໂອເຄ ກົດໂອເຄ ແລ້ວກໍບໍ່ໄດ້ກົດເທື່ອເນາະ ມາເຂົ້ານີ້ອີກ ອາໄລເມັນອີກ ແລ້ວກໍມາເຂົ້ານີ້ເນາະ ເກຣດສະເຕຊັນ ເລເວວ ແລ້ວກົດເອັນເຕີສາມບາດ ໜຶ່ງ ສອງ ສາມ ກໍຈະໄດ້ເສັ້ນ ເສັ້ນອອກມາແລ້ວເນາະ ແບບນີ້. ທີນີ້ເຮົາຈະຂະຫຍາຍເສັ້ນທາງອອກເນາະ ເສັ້ນທາງທຳມະດາ ຂະຫຍາຍເສັ້ນທາງອອກ ເສັ້ນທາງທຳມະດາກໍປະມານ 6 ແມັດ. ສະນັ້ນຈະຄຳສັ່ງຂະຫຍາຍເສັ້ນທາງ ຄລິກ O ເອັນເຕີ ກໍພິມຄ່າ ສະຈະເອົາອອກຂ້າງລະ 3.5 ເນາະ 3.5 ຕິກໃສ່ ຕິກໃສ່ຂ້າງນອກ ແລ້ວກວາງອອກຂ້າງ 3.5 ຂ້າງ 3.5 ກໍປະມານ 7 ແມັດ ຕິກໃສ່. ທີນີ້ກໍທາງຄົນຍ່າງ ເອັນເຕີ ບາດນີ້ເອັນເຕີ ຄຳສັ່ງເອົາລົງມາກໍກົດ 1.5 ເປັນທາງຄົນຍ່າງ ຕິກໃສ່ເສັ້ນ ຕິກໃສ່ນອກ ຖ້າຕິກຄຳສັ່ງເກົ່າແບບນີ້ໃຫ້ກົດເອັສເຄບອອກກ່ອນ ແລ້ວກໍຕິກເສັ້ນ ກົດດີລີດກ່ອນ ແລ້ວກໍເລີ່ມພິມຄຳສັ່ງໃໝ່ ເທື່ອໜຶ່ງ ກໍພິມ 1.5 ອີກ ເອັນເຕີ ຕິກເສັ້ນຄືເກົ່າ ວ່າຈະເຫັນແລ້ວວ່າການປ່ຽນແປງເປັນກວ້າງເນາະ ທາງເສັ້ນຄົນຍ່າງ ເອັສເຄບ ຄີບອດ ເອັສເຄບ ມາເຂົ້ານີ້ເນາະ ເລເວວ ເລເວວ ເຊັດຕິງ ເຊັດຕິງ ມາເຂົ້າເນາະ ເຄີບ ເລເວວ ເນາະ ປ່ຽນນີ້ໃຫ້ອອກ ສີ່ນີ້ເນາະ ການເອົາເບີ ທີສີ່ເດີ ທີສີ່ເນາະ ແລ້ວກໍ ກໍມາເລືອກຄລິກໃສ່ ໃສ່ເສັ້ນ ຄວາມຍາວ ແຈ.